ພາຍຫຼັງຈາກຂ້າຫຼວງຕ່າງພະອົງ ປະຈຳຫົວເມືອງມົນທົນຕາເວັນອອກສຽງເໜືອ ຫຼື ມົນທົນອີສານ ໄດ້ປະກາດອອກໄປວ່າ ໃຫ້ລາວຟາກຂວາແມ່ນ້ຳຂອງກາຍເປັນໄທ ຕາມພະລາຊະອົງການສະບັບລົງວັນທີ 4 ມິຖຸນາ ປີ 1899 ຂອງພະເຈົ້າແຜ່ນດິນສະຫຍາມລັດຊະການທີ 5. ມາເຖິງປີ ຄ.ສ. 1900 ໄດ້ມີຄົນລາວກຸ່ມໜຶ່ງກໍ່ການກະບົດຂຶ້ນໃນຫົວເມືອງມົນທົນພາກອີສານ ແລະ ການກະບົດນັ້ນສະຫຍາມເອີ້ນວ່າ ກະບົດຜີບຸນ. ເມື່ອປີຊວດຈຸລະສັກກະລາດ 1262 ກົງກັບປີ ຄ.ສ. 1900 ປາກົດວ່າມີລາຍແທງ ຫຼື ຈົດໝາຍບອກເລົ່າເປັນຄຳທຳນາຍວ່າ ເຖິງກາງເດືອນ 6 ປີສະຫຼູ ຈຸລະສັກກະລາດ 1263 ກົງກັບປີ ຄ.ສ. 1901 ຈະເກີດເຫດອາເພດໃຫຍ່ຫຼວງ, ຫີນແຮ່ຈະກາຍເປັນເງິນຄຳ, ໝາກອຶໝາກໂຕ່ນຈະກາຍເປັນຊ້າງເປັນມ້າ, ຄວາຍຕູ້ດອນ ແລະ ໝູຈະກາຍເປັນຍັກກິນຄົນ. ທ້າວພະຍາທຳມິກະລາດຈະມາເປັນໃຫຍ່ໃນໂລກນີ້. ຜູ້ໃດຢາກພົ້ນເຫດຮ້າຍອັນນີ້, ຈົ່ງໃຫ້ເອົາລາຍແທງນີ້ບອກຕໍ່ກັນໄປ. ຖ້າຜູ້ໃດເປັນຄົນບໍລິສຸດ ແລະ ບໍ່ໄດ້ທຳບາບຫຍາບຊ້າອັນໃດ, ໃຫ້ເອົາຫີນແຮ່ມາທ້ອນໄວ້, ຄອຍຖ້າໃຫ້ພະຍາທຳມິກະລາດມາສຸບໃຫ້ເປັນເງິນເປັນຄຳ. ແຕ່ຖ້າຜູ້ໃດກະທຳບາບຫຍາບຊ້າຕ່າງໆ ເພື່ອຢາກເປັນຄົນບໍລິສຸດນັ້ນ, ກໍໃຫ້ລ້າງບາບຕັດກຳຕັດເວນເສຍ, ໂດຍນິມົນພະສົງມາສູດຫົດນ້ຳ. ຖ້າຜູ້ໃດຢ້ານຕາຍ, ກໍໃຫ້ຂ້າຄວາຍຕູ້ດອນກັບໝູຫັ້ນເສຍ ກ່ອນເວລາເດືອນ 6 ເພັງ ປີ ຄ.ສ. 1901, ຢ່າຟ້າວໃຫ້ມັນກາຍເປັນຍັກ. ສ່ວນສາວຜູ້ບໍລິສຸດທີ່ຍັງບໍ່ທັນແຕ່ງງານ, ກໍໃຫ້ຟ້າວເອົາຜົວ, ບໍ່ດັ່ງນັ້ນຍັກຈະກິນຕາຍໝົດ, ດັ່ງນີ້ເປັນຕົ້ນ. ປະຊາຊົນລາວໃນພາກອີສານສະໄໝນັ້ນເປັນຄົນທີ່ບໍ່ຮູ້ໜັງສື, ບໍ່ໄດ້ຮ່ຳຮຽນ, ແຕ່ມີຄວາມເຊື່ອໝັ້ນໃນບາບບຸນ ແລະ ຫວັງເພິ່ງເຈົ້າຜູ້ມີບຸນ, ຄອຍຖ້າໃຫ້ເຈົ້າຜູ້ມີບຸນຄືພະຍາທຳມິກະລາດມາໂປດ, ໃຫ້ຕົນມີຄວາມສຸກ ແລະ ຄວາມຮັ່ງມີ, ຈຶ່ງພາກັນຫຼົງເຊື່ອຕາມຄຳລາຍແທງນັ້ນ, ແລ້ວກໍພາກັນຢ້ານຕໍ່ພະຍານອັນຕະລາຍຕ່າງໆ ຕາມທີ່ໄດ້ຍິນມາ. ຂ່າວນີ້ຊ່າລືໄປໄວກວ່າໄຟລາມທົ່ງໃນພາກອີສານ. ໃນທ້າຍປີ ຄ.ສ. 1900 ນັ້ນເອງ, ໄດ້ມີລາດສະດອນຈຳນວນຫຼວງຫຼາຍ ຕ່າງກໍພາກັນໄປເກັບເອົາກ້ອນຫີນແຮ່ຢູ່ທາງຕາເວັນຕົກຂອງເມືອງເສລະພູມ ແຂວງຮ້ອຍເອັດ ໄປໄວ້ບູຊາເປັນຈຳນວນຫຼວງຫຼາຍ, ແລ້ວກໍມີສຽງເວົ້າລືໂຈດຂານກັນວ່າ ພໍເຖິງເດືອນ 6 ກໍຈະຂ້າຄວາຍຕູ້ດອນ ແລະ ໝູໃຫ້ໝົດ ກ່ອນທີ່ມັນຈະກາຍເປັນຍັກກິນຄົນ. ດ້ານຝ່າຍເຈົ້າໜ້າທີ່ຜູ້ປົກຄອງບ້ານເມືອງ ເມື່ອໄດ້ຊາບຂ່າວເລົ່າລືນີ້ແລ້ວ ກໍມີຄວາມວິຕົກກັງວົນເປັນຢ່າງຍິ່ງ, ແຕ່ກໍບໍ່ຮູ້ຜູ້ໃດເປັນຜູ້ປ່ອຍຂ່າວ ແລະ ບໍ່ຮູ້ຈະຈັບຜູ້ໃດມາລົງໂທດ, ເພາະມັນເປັນພຽງຂ່າວລືກັນໄປມາ ແລະ ຢ້ານກົວກັນໄປເອງ. ໂດຍຂ່າວເລົ່າລືລາຍແທງທີ່ບອກວ່າ ຈະມີຜູ້ມີບຸນ ຫຼື ພະຍາທຳມິກະລາດລົງມາໂປດໃນແຂວງຕ່າງໆນັ້ນ ກໍຍັງບໍ່ຍຸຕິລົງ ແລະ ມີແຕ່ເພີ່ມທະວີແຜ່ວົງກວ້າງອອກໄປທົ່ວພາກອີສານ, ຕະຫຼອດເຖິງເມືອງນະຄອນລາຊະສີມາ ແລະ ກໍຍັງແຜ່ກະຈາຍອອກໄປເຖິງເມືອງລາວຝັ່ງຊ້າຍແມ່ນ້ຳຂອງນຳອີກ. ໃນປີ ຄ.ສ. 1901 ທ່ານພະຄູອຸດອນພິທັກຄະນະເດດ ຕໍ່ມາໄດ້ເລື່ອນສະມະນະສັກຂຶ້ນເປັນພະຄູວິໂລດ ລັດໂນບົນ ເຈົ້າອະທິການວັດທົ່ງສີເມືອງ ເມືອງອຸບົນ ໄດ້ຂຶ້ນມາພາຊາວບ້ານເມືອງພະທາດພະນົມ ທຳການບົວລະບັດປົວແປງພະທາດພະນົມ. ໃນເວລານັ້ນຊາວເມືອງໄດ້ຍິນຄຳລ່ຳລືເລື່ອງລາຍແທງຜີບຸນນັ້ນແລ້ວ ກໍເກີດຄວາມສະທ້ານຢ້ານກົວ ແລະ ບໍ່ມີຄວາມເຊື່ອໝັ້ນໃນຄຸນຄ່າຂອງເງິນຄຳຕົວເອງທີ່ມີຢູ່, ເພາະຢ້ານເງິນຄຳທີ່ຕົນເອງມີຢູ່ນັ້ນກາຍເປັນຫີນແຮ່ດັ່ງຄຳລ່ຳລື. ຈຶ່ງພາກັນເອົາເງິນຄຳມາໃຫ້ທານແກ່ພະຄູ ເພື່ອເປັນການປົວແປງພະທາດ. ເມື່ອພະຄູເຫັນດັ່ງນັ້ນຈຶ່ງຄິດວ່າຈະແກ້ຄວາມເຂົ້າໃຈຜິດຂອງປະຊາຊົນໃນເຂດນີ້. ທ່ານຈຶ່ງບອກໃຫ້ຕາຜ້າຂາວສ້າງຮູບຊ້າງຮູບມ້າຂຶ້ນມາ, ແລ້ວໃຫ້ເອົາວັດຖຸທານຂອງຊາວບ້ານນັ້ນ ເປັນຕົ້ນແມ່ນເງິນຄຳ ມາປະດັບປະດາແລ້ວແຫ່ອ້ອມພະທາດ. ເມື່ອມາເຖິງເດີ່ນພະທາດແລ້ວ, ທ່ານພະຄູກໍໄດ້ຕັ້ງບັນຫາຖາມປະຊາຊົນທີ່ມາຊຸມນຸມໃນຂະບວນແຫ່ ແລະ ໃຫ້ປະຊາຊົນຕອບ. ແລ້ວທ່ານກໍຊີ້ໄປບ່ອນຕາຂອງຊ້າງ ແລະ ມ້າທີ່ເຮັດດ້ວຍແກ້ວ, ແລ້ວຖາມປະຊາຊົນນັ້ນວ່າ ນີ້ແມ່ນຫຍັງ? ປະຊາຊົນກໍຕອບວ່າ ຕາຂອງຊ້າງ. ແລ້ວທ່ານກໍຖາມຕໍ່ໄປອີກວ່າ ຕາຂອງຊ້າງນີ້ເຮັດດ້ວຍຫຍັງ? ແລ້ວປະຊາຊົນກໍຕອບວ່າ ເຮັດດ້ວຍແກ້ວ. ແລ້ວທ່ານກໍຖາມຕໍ່ໄປອີກວ່າ ແກ້ວນີ້ຈະກາຍເປັນຕາຂອງຊ້າງໄດ້ແທ້ບໍ່? ເມື່ອປະຊາຊົນໄດ້ຍິນດັ່ງນັ້ນກໍຕອບວ່າ ກາຍເປັນຕາຂອງຊ້າງບໍ່ໄດ້ ເພາະມັນເຮັດດ້ວຍແກ້ວ, ເປັນສິ່ງທີ່ສົມມຸດຂຶ້ນມາຊື່ໆ. ດັ່ງນັ້ນ, ທ່ານພະຄູຈຶ່ງອະທິບາຍວ່າ ນີ້ແຫຼະທີ່ເຂົາເລົ່າລືກັນ, ຫີນແຮ່ຈະກາຍເປັນເງິນເປັນຄຳ ແລະ ຄວາຍຕູ້ດອນ, ໝູ, ໝາກອຶ, ໝາກໂຕ່ນ ຈະກາຍເປັນຍັກກິນຄົນນັ້ນ ກໍເປັນພຽງຄຳຕົວະຍົວະຫຼອກລວງເທົ່ານັ້ນ. ເພາະສະນັ້ນຈົ່ງມີສະຕິ, ຢ່າໄປຫຼົງເຊື່ອສິ່ງທີ່ເປັນໄປບໍ່ໄດ້ໂດຍງ່າຍ. ເຊັ່ນດຽວກັບວັດຖຸທີ່ເອົາມາສ້າງເປັນຮູບຊ້າງຮູບມ້ານີ້ ກໍເປັນພຽງສິ່ງທີ່ສົມມຸດຂຶ້ນມາເທົ່ານັ້ນ. ໂດຍພະຄູໄດ້ທຳກົນອຸບາຍນີ້ຂຶ້ນມາ ເພື່ອສອນໃຫ້ປະຊາຊົນທີ່ມີຄວາມຫຼົງຜິດ ກັບມາມີຄວາມຄິດເຫັນທີ່ຖືກຕ້ອງ. ນັບວ່າທ່ານມີຄວາມສະຫຼາດປາດເປືອງ ແລະ ໄດ້ຊ່ວຍເຫຼືອປະຊາຊົນໃຫ້ຄາຍຄວາມເຫັນຜິດ. ທາງດ້ານຝ່າຍເມືອງອຸບົນ, ເມື່ອທ້າຍປີ ຄ.ສ. 1900 ເຈົ້າຍຸຕິທຳມະທອນ ຫຼື ຄຳສຸກ ເຈົ້າເມືອງນະຄອນຈຳປາສັກ ໄດ້ມີໜັງສືມາທູນຂ້າຫຼວງຕ່າງພະອົງທີ່ເມືອງອຸບົນວ່າ ມີຄົນຜູ້ໜຶ່ງຢູ່ທາງຝັ່ງຊ້າຍແມ່ນ້ຳຂອງ ໄດ້ຕັ້ງຕົວຂຶ້ນເປັນອົງຜ້າຂາວ ແລະ ລືຊາກັນໄປວ່າມີລິດເດດ ໃຊ້ມືຊີ້ໃສ່ອັນໃດກໍຈະກາຍເປັນອັນນັ້ນ ແລະ ໄດ້ຂ່າວວ່າຈະຍົກພັກພວກຂ້າມແມ່ນ້ຳຂອງມາຕີເມືອງໄທໃນໄວໆນີ້. ຄັ້ນພໍລ່ວງເຂົ້າເຖິງປີ ຄ.ສ. 1901 ກໍມີຄົນຜູ້ໜຶ່ງຊື່ໝັ້ນ ຕັ້ງຕົນເປັນອົງໝັ້ນ ຫຼື ອົງຜີບຸນ. ອົງໝັ້ນສ້ອງສົມພັກພວກໄດ້ປະມານ 200 ຄົນ ແລະ ຍົກເຂົ້າມາເກນເອົາປະຊາຊົນຢູ່ເມືອງເຂມມະລາດ. ໃນເວລານັ້ນ, ພະເຂມມະລັດ ເດດນາລັກ ຜູ້ຮັກສາລາຊະການເມືອງ ແລະ ທ້າວໂພທິສານ ໄດ້ເຂົ້າໄປຫ້າມປາມຕໍ່ການກະທຳດັ່ງກ່າວຂອງປະຊາຊົນ ວ່າບໍ່ໃຫ້ປະຊາຊົນນັ້ນນັບຖື ແລະ ເຊື່ອຟັງອົງໝັ້ນ. ແທນທີ່ປະຊາຊົນຈະຟັງ, ແຕ່ກັບຖືກລຸມທຳຮ້າຍ ຈົນທ້າວໂພທິສານເສຍຊີວິດ ແລະ ໄດ້ຈັບເອົາພະເຂມມະລັດ ມັດຊອກຂຶ້ນໄປໃສ່ແຄ ແລ້ວຫາມໄປຈົນເຖິງບ້ານສະຜື ເຂດອຳເພີເມືອງຕະການພືດຜົນປັດຈຸບັນ. ຜູ້ເປັນຫົວໜ້າກໍຄືອົງໝັ້ນ ກໍໄດ້ປ່າວຮ້ອງໃຫ້ປະຊາຊົນພາກັນພາວະນາຮັກສາສິນ ເພາະວ່າຈະມີເຫດຮ້າຍເກີດຂຶ້ນ ດັ່ງຄຳພະຍາກອນທີ່ໄດ້ກ່າວມາຂ້າງເທິງນັ້ນ. ໃຫ້ພາກັນລະມັດລະວັງ. ປະຊາລາຊະດອນທັງຫຼາຍມີຄວາມຢ້ານກົວຢູ່ແລ້ວ ພໍເຫັນຄົນຕ່າງໜ້ານຸ່ງຂາວຫົ່ມຂາວ ຮັກສາສິນພາວະນາຢູ່ໃນທີ່ນັ້ນ ກໍສຳຄັນວ່າເປັນຜູ້ທີ່ຊົງຄຸນວິເສດ ຈຶ່ງພາກັນເຂົ້າໄປຫາ ຂໍໃຫ້ຊ່ວຍປ້ອງກັນພະຍັນອັນຕະລາຍຕ່າງໆ. ອົງໝັ້ນກໍທຳການເສກເປົ່າຫົດນ້ຳມົນໃຫ້. ຂ່າວຜູ້ວິເສດຊ່າລືໄປຮອດໃສ ກໍເຮັດໃຫ້ລາຊະດອນໃນບ່ອນນັ້ນເຂົ້າໄປຫາ ແລະ ສັດທາອົງໝັ້ນເປັນຈຳນວນຫຼວງຫຼາຍ ໂດຍທີ່ມີຄວາມເຊື່ອວ່າ ອົງໝັ້ນຜູ້ນີ້ກໍຄືພະຍາທຳມິກະລາດ. ເມື່ອເປັນເຊັ່ນນັ້ນ, ອົງໝັ້ນກໍຍິ່ງມີຄວາມໝັ້ນໃຈໃນຕົວເອງ ແລະ ກໍສະແດງຕົນຢ່າງເປີດແປນ ໂດຍອ້າງວ່າຕົນເປັນຜູ້ມີບຸນ ຈະມາຊ່ວຍດັບທຸກຮ້ອນຂອງປະຊາຊົນຕາມຄຳທຳນາຍນັ້ນ ແລະ ຍັງໄດ້ຂຽນເລກຍັນລົງຄາຖາອາຄົມໃສ່ແຜ່ນທອງແດງ ຫຼື ແຜ່ນແພ ແຈກຢາຍໃຫ້ລາຊະດອນເປັນຈຳນວນຫຼວງຫຼາຍ. ໂດຍລາຊະດອນໃນພື້ນທີ່ກໍຫຼົງເຊື່ອ ແລະ ພາກັນຫຼັ່ງໄຫຼເຂົ້າມານັບຖືຂໍເປັນສິດຫຼາຍພັນຄົນ. ຫຼັງຈາກນັ້ນ, ອົງໝັ້ນກໍສັ່ງເກນເອົາປືນແກັບ, ປືນເພີງ, ມີດ, ພ້າ, ຫອກ, ດາບ, ຕະຫຼອດຈົນເຂົ້າປາອາຫານ, ໝາກເຜັດ, ເກືອ ເປັນຕົ້ນ. ແລ້ວກໍໃຫ້ຕາກເຂົ້າແຫ້ງຍັດໃສ່ໄຖ່ຂຽນແອວໄວ້ທຸກຄົນ. ພ້ອມນີ້ກໍຍັງຈັດກັນເປັນໝວດໝູ່ ຖືສາດຕາວຸດ ຢູ່ຍາມລະວັງຮັກສາອົງໝັ້ນຜູ້ມີບຸນນັ້ນເປັນປະຈຳທຸກຄືນ. ເຊິ່ງເຫດການຕ່າງໆທີ່ເກີດຂຶ້ນນີ້ ຕະຫຼອດຈົນການເຄື່ອນໄຫວຂອງພວກຜີບຸນ, ບັນດາເຈົ້າເມືອງ ແລະ ກົມການເມືອງໃຫຍ່ນ້ອຍທັງຫຼາຍ ກໍພາກັນລາຍງານສະເໜີຕໍ່ຂ້າຫຼວງຕ່າງພະອົງ ທີ່ປະຈຳຢູ່ເມືອງອຸບົນຊາບທຸກປະການ. ໃນຂະນະນັ້ນ, ຂ້າຫຼວງຕ່າງພະອົງທີ່ປະຈຳຢູ່ເມືອງອຸບົນລາຊະທານີນັ້ນກໍຄື ກົມມະຫຼວງສັບປະສິດທິປະສົງ ຈຶ່ງມີໂທລະເລກສັ່ງໃຫ້ນາຍພົນຕີ ໝ່ອມເຈົ້າ ສີໄສ ສະເຫຼີມສັກ ຜູ້ບັນຊາການກອງພົນທະຫານເມືອງນະຄອນລາຊະສີມາເວລານັ້ນ ຈັດສົ່ງທະຫານອອກໄປຊ່ວຍລະງັບເຫດທີ່ເມືອງຍະໂສທອນ ເພາະທີ່ນັ້ນກໍມີກະບົດຜີບຸນເຊັ່ນກັນ. ນາຍພົນຕີ ໝ່ອມເຈົ້າ ສີໄສ ຈຶ່ງໄດ້ຈັດສົ່ງທະຫານອອກມາເປັນສອງຈຸ, ຈຸໜຶ່ງແມ່ນພະຍາສຸລະລາດເປັນນາຍທັບ ຄຸມທະຫານ 300 ຄົນ, ຍົກພົນອອກມາຈາກເມືອງບຸລີລຳ ມາເມືອງຍະໂສທອນ ແລ້ວເຂົ້າຕັ້ງທັບຢູ່ທີ່ສາລາວັດສີທຳມະຫາຍໂຊກ. ອີກຈຸໜຶ່ງແມ່ນພະຍາສຸລະລິດ ເປັນນາຍທັບຄຸມທະຫານ 320 ຄົນ, ຍົກທັບມາຈາກເມືອງນະຄອນລາຊະສີມາ ແລ້ວພາກອງທະຫານເຂົ້າມາພັກເຊົາຢູ່ທີ່ວັດສິງທ່າ. ພ້ອມກັນນັ້ນກໍໄດ້ເກນເອົາກຳລັງພົນຊາວເມືອງຍະໂສທອນໄດ້ອີກປະມານ 520 ຄົນ ເຂົ້າມາສົມທົບ, ໂດຍມີທ້າວຂັດຕິຍະເມືອງຍະໂສທອນ ເປັນນາຍໝວດຄຸມໄພ່ພົນອອກມາຈາກເມືອງຍະໂສທອນ ເດີນທາງມາເຖິງບ້ານຫ້ວຍແສງ. ເມື່ອພະຍາສຸລະລິດຍົກກອງທັບມາເຖິງບ້ານຫ້ວຍແສງແລ້ວ ແລະ ໃຫ້ຕັ້ງທັບຄອຍລະວັງເຫດການຢູ່ທີ່ນັ້ນເປັນເວລາ 1 ເດືອນ ແລະ ໃນທີ່ສຸດ ທ້າວຂັດຕິຍະກໍສາມາດຈັບຕົວອົງພິບູນຕົນນັ້ນໄດ້ສຳເລັດ ແລ້ວນຳຕົວມາມອບໃຫ້ພະສຸລະລິດຜູ້ເປັນນາຍທັບຂອງຕົນ. ຫຼັງຈາກນັ້ນ ພະສຸລະລິດກໍສັ່ງໃຫ້ປະຫານຊີວິດ ແລ້ວເອົາຫົວໄປສຽບປະຈານໄວ້ທີ່ທາງທິດຕາເວັນຕົກຂອງບ້ານ. ເມື່ອເຫດການສະຫງົບລົງ ຈຶ່ງໄດ້ຮັບຄຳສັ່ງໃຫ້ຍົກທັບກັບຄືນໄປ. ແຕ່ເຫດການທາງເມືອງອຸບົນຍັງບໍ່ສະຫງົບລົງ. ໃນເວລານັ້ນອົງໝັ້ນຕັ້ງພິທີກຳຢູ່ບ້ານສະພືໃຫຍ່. ກົມມະຫຼວງສັບພະສິດທິປະສົງ ຂ້າຫຼວງຕາງໜ້າພະອົງ ທີ່ປະຈຳຢູ່ເມືອງອຸບົນ ຈຶ່ງມີດຳລັດໃຫ້ນາຍຮ້ອຍເອກໝ່ອມລາຊະວົງຫຼ້າຍ ເປັນນາຍທະຫານກອງໜູນຂອງກົມມະຫຼວງສັບພະສິດທິປະສົງ ໃຫ້ນຳເອົາຕຳຫຼວດເຄິ່ງໝວດ ແລະ ໜ່ວຍສອດແນມ ອອກມາສືບເບິ່ງທ່າທີຂອງພວກກະບົດພິບູນທີ່ບ້ານສະພື. ພໍມາເຖິງບ້ານນາວ່າ ທາງແຍກໄປອຳເພີພະນານິຄົມ ຈັງຫວັດສະກົນນະຄອນ ກໍພົບເຂົ້າກັບຄະນະຂອງພວກພິບູນ ທີ່ໃຫ້ຄົນຂອງຕົນໄປສືບສອດແນມທາງເມືອງອຸບົນເຊັ່ນກັນ, ເລີຍເກີດການຕໍ່ສູ້ກັນຂຶ້ນ. ພວກໝ່ອມເຈົ້າລາຊະວົງຫຼ້າຍ ມີຄົນໜ້ອຍກໍເຫັນວ່າຈະສູ້ພວກພິບູນບໍ່ໄດ້, ຈຶ່ງໄດ້ພາກັນຟ້າວກັບໄປເມືອງອຸບົນ ແລະ ເຂົ້າລາຍງານໃຫ້ຂ້າຫຼວງໃຫຍ່ຊາບ. ຝ່າຍພວກກະບົດພິບູນເຫັນວ່າໝ່ອມລາຊະວົງຫຼ້າຍບໍ່ສູ້ ແລະ ໄດ້ກັບຄືນໄປ ກໍໄດ້ໃຈໃຫຍ່, ເລີຍປະກາດປ່າວກັນໄປວ່າ ຈະຍົກໄພ່ພົນໄປຕີເອົາເມືອງອຸບົນ. ຖ້າລາຊະດອນຜູ້ໃດບໍ່ໃຫ້ການຮ່ວມມືນຳ ກໍຂ້າຖິ້ມໃຫ້ໝົດ. ສ່ວນທາງດ້ານຂ້າຫຼວງຕາງພະອົງ ເມື່ອໄດ້ຮັບລາຍງານຈາກໝ່ອມລາຊະວົງຫຼ້າຍແລ້ວ ກໍຍັງບໍ່ແນ່ໃຈ, ຈຶ່ງໄດ້ແຕ່ງຕັ້ງໃຫ້ນາຍພັນຕີຫຼວງ ສໍລະກິດພິສານ ຜູ້ບັງຄັບການທະຫານອຸບົນ ຈັດນາຍທະຫານອອກໄປສືບເບິ່ງເພື່ອຄວາມແນ່ໃຈ, ແລ້ວຈຶ່ງໄດ້ຊາບວ່າເປັນຄວາມຈິງ, ຈຶ່ງກຽມການຈັດການປາບປາມ ແລະ ຈັບຕົວມາລົງໂທດໃຫ້ໄດ້. ນາຍພົນຕີຫຼວງ ສໍລະກິດ ຈຶ່ງແຕ່ງຕັ້ງໃຫ້ນາຍຮ້ອຍຕີ ຫຼີ່ ກັບທະຫານ 15 ເຖິງ 16 ຄົນ ມີອາວຸດຄົບມື ອອກມາສືບເບິ່ງເຫດການຕາມຄຳສັ່ງຂອງຂ້າຫຼວງໃຫຍ່. ນາຍຮ້ອຍຕີ ຫຼີ່ ຍົກພວກອອກມາປະມານ 2-3 ວັນ ກໍມາພົບວ່າພວກອົງໝັ້ນຕັ້ງຄ້າຍພັກຢູ່ທີ່ກາງທົ່ງນາ. ນາຍຮ້ອຍຕີ ຫຼີ່ ກໍໄດ້ພາພວກທະຫານເຂົ້າມາຫາຄ້າຍຂອງອົງໝັ້ນ ແລະ ໄດ້ເຈລະຈາກັບຜູ້ຍາມເຝົ້າຄ້າຍ. ພວກຄົນຍາມປະຕູກໍໄດ້ໄປບອກກັບອົງໝັ້ນ. ເມື່ອອົງໝັ້ນຮູ້ວ່າໜ້າຈະເປັນສາຍສືບຂອງທາງການ, ຈຶ່ງໄດ້ທຳທີບໍ່ຮູ້ເລື່ອງ ແລະ ອອກໄປຕ້ອນຮັບຢູ່ທີ່ໜ້າຄ້າຍເປັນຢ່າງດີ ແລະ ເຊີນໃຫ້ທະຫານໄທເຂົ້າໃນຄ້າຍ. ແຕ່ພໍເຂົ້າມາເຖິງໃນຄ້າຍແລ້ວ, ອົງໝັ້ນກໍສົ່ງສັນຍານໃຫ້ພັກພວກເຂົ້າລຸມທຳຮ້າຍ ແລະ ຈັບກຸມພວກທະຫານໄທທັນທີ, ເຮັດໃຫ້ເກີດການຕໍ່ສູ້ກັນຂຶ້ນ. ຜົນສຸດທ້າຍທະຫານໄທຖືກຂ້າຕາຍເກືອບໝົດ, ເຫຼືອພຽງສອງຄົນເທົ່ານັ້ນ. ໄຊຊະນະຂອງພວກພິບູນທີ່ມີຕໍ່ທະຫານໄທໃນຄາວນັ້ນ ກໍຍິ່ງເພີ່ມທະວີເຮັດໃຫ້ພວກພິບູນມີຊື່ສຽງປາກົດຂຶ້ນໄປອີກ. ຫຼັງຈາກຂ່າວນີ້ແຜ່ລາມອອກໄປ, ຈຶ່ງເຮັດໃຫ້ຄົນເຂົ້າມາສະໝັກເປັນພັກພວກຫຼາຍເຖິງ 1,500 ຄົນ ແລະ ອົງໝັ້ນກໍຍັງປະກາດອີກວ່າ ຈະຍົກທັບເຂົ້າໄປຕີເມືອງອຸບົນ ແລະ ຈະຈັບຂ້າຫຼວງຕາງພະອົງມາປະຫານຊີວິດເສຍ, ແລ້ວຕົວເອງກໍຈະຂຶ້ນເປັນເຈົ້າເມືອງແທນ. ຝ່າຍຂ້າຫຼວງຕາງພະອົງເມື່ອໄດ້ຊາບເຫດການຈາກທະຫານສອງຄົນນັ້ນແລ້ວ, ຈຶ່ງມີດຳລັດໃຫ້ນາຍພັນຕີຫຼວງ ສໍລະກິດພິສານ ສັ່ງໃຫ້ນາຍຮ້ອຍເອກຫຼວງ ສິດ ສໍລະການ ຜູ້ບັງຄັບການທະຫານປືນໃຫຍ່ ພ້ອມດ້ວຍທະຫານປະມານ 100 ຄົນ, ມີປືນໃຫຍ່ສອງກະບອກ ແລະ ປືນຍາວອີກຈຳນວນໜຶ່ງ, ຍົກທັບອອກໄປປາບກະບົດພິບູນ ພ້ອມດ້ວຍກຳລັງພົນລະເຮືອນເປັນຈຳນວນຫຼວງຫຼາຍ. ກອງກຳລັງທະຫານໄທຍົກພົນອອກຈາກເມືອງອຸບົນໃນວັນທີ 2 ເມສາ ປີ ຄ.ສ. 1901. ໃຊ້ເວລາ 3 ວັນກໍມາເຖິງເຂດບ້ານສະພືໃຫຍ່, ເຊິ່ງເປັນທີ່ຕັ້ງຂອງກະບົດພິບູນໃນເວລາກາງຄືນ. ໂດຍຢູ່ຫ່າງຈາກບ້ານສະພື ແລະ ຄ້າຍຂອງກະບົດພິບູນປະມານ 2 ກິໂລແມັດ. ນາຍຮ້ອຍເອກຫຼວງ ສິດ ສໍລະການ ຈັດຕັ້ງຂະບວນທັບ ໂດຍສັ່ງໃຫ້ພະສຸນທອນ ກິດວິມົນ ຫຼື ຄູນ ກົມການເມືອງເປັນປີກຂວາ ແລະ ໃຫ້ເພຍ ສາມາດ ຫຼື ແຫ້ງ ເປັນປີກຊ້າຍ. ໂດຍຕົກລົງກັນວ່າ ເມື່ອໄດ້ຍິນສຽງປືນໃຫຍ່ແຕກໜຶ່ງຄັ້ງ, ກໍໃຫ້ຍົກວົງເຂົ້າມາປິດລ້ອມທາງຊ້າຍ ແລະ ຂວາ. ສ່ວນນາຍຮ້ອຍເອກຫຼວງ ສິດ ສໍລະການ ຈະເປັນຜູ້ຄຸມປືນໃຫຍ່ໄປຕັ້ງທ່າຢູ່ທາງເມືອງໄປອຸບົນ. ຕອນເຊົ້າວັນທີ 4 ເມສາ ເວລາປະມານ 9 ໂມງ, ພວກພິບູນກໍໄດ້ຍົກກອງທັບອອກຈາກຄ້າຍ ແລ້ວເດີນໜ້າສູ່ເມືອງອຸບົນຕາມທີ່ປະກາດໄວ້. ພໍໄປເຖິງລະຫວ່າງທາງທີ່ທະຫານໄທດັກຢູ່ນັ້ນ, ຫຼວງສິດ ສອລະການ ກໍສັ່ງໃຫ້ທະຫານປືນຍາວໝວດໜຶ່ງຂະຫຍາຍແຖວອອກ ແລ້ວຍິງທຳທ່າຕ້ານຢັນໄວ້ ແລ້ວຄ່ອຍໆຖອຍອອກໄປ, ລໍໃຫ້ພວກພິບູນໄລ່ຕາມເຂົ້າໄປ. ພໍໄດ້ໄລຍະວິຖີລູກກະສຸນປືນໃຫຍ່, ຫຼວງສິດ ສອລະການ ກໍສັ່ງໃຫ້ປືນໃຫຍ່ຍິງໜຶ່ງນັດ, ໂດຍຕັ້ງສູນໃຫ້ປືນໃຫຍ່ນັ້ນຂ້າມຫົວພວກກະບົດພິບູນໄປ ເພື່ອເປັນສັນຍານໃຫ້ປີກຂວາ ແລະ ຊ້າຍຮູ້ຕົວ. ສ່ວນພວກກະບົດພິບູນຮູ້ວ່າລູກປືນໃຫຍ່ຂອງຝ່າຍໄທນັ້ນບໍ່ຖືກພວກຕົນ, ກໍເຂົ້າໃຈວ່າຕົນເອງເປັນຜູ້ມີບຸນແທ້, ຈຶ່ງພາກັນຮ້ອງໂຮສະແດງຄວາມຍິນດີ ແລະ ແລ່ນໃສ່ທະຫານໄທ. ເມື່ອເປັນດັ່ງນັ້ນ, ຫຼວງສິດ ສອລະການ ຈຶ່ງສັ່ງໃຫ້ຍິງລູກປືນໃຫຍ່ລູກທີສອງ, ເຊິ່ງເປັນລູກແຕກ ແລະ ຄັ້ງນີ້ລູກປືນໄດ້ຕົກໃສ່ລະຫວ່າງກາງຂອງພວກໄພ່ພົນພິບູນ, ຈຶ່ງເຮັດໃຫ້ເກີດລະເບີດຂຶ້ນ ແລະ ຖືກໄພ່ພົນພິບູນນັ້ນລົ້ມຕາຍລະເນລະນາດ. ສ່ວນທະຫານປືນຍາວກໍຍິງສຸມເຂົ້າໄປທາງຊ້າຍ ແລະ ຂວາ ແລະ ຂະນະດຽວກັນນັ້ນ, ຝ່າຍໄທກໍໄດ້ຍິງປືນໃຫຍ່ລູກທີສາມຂຶ້ນອີກ. ຄັ້ງນີ້ໄດ້ຕົກລົງກາງກອງທັບຂອງພວກພິບູນຕາຍປະມານ 300 ຄົນ. ສ່ວນພວກທີ່ເຫຼືອກໍແຕກກັນໄປຄົນລະທິດລະທາງ. ສ່ວນອົງໝັ້ນຜູ້ເປັນຫົວໜ້າກໍໄດ້ພາລູກນ້ອງປະມານ 10 ກວ່າຄົນຫຼົບໜີໄປກັບໝູ່ປະຊາຊົນ ແລະ ຕໍ່ມາກໍຊາບຂ່າວວ່າໄດ້ໜີຂ້າມແມ່ນ້ຳຂອງມາຝັ່ງຊ້າຍແລ້ວ. ພວກກົມການເມືອງພ້ອມດ້ວຍທະຫານກໍໄດ້ອອກຊອກນຳຈັບສະໝຸນຂອງພວກພິບູນໄດ້ທັງໝົດ 400 ກວ່າຄົນ, ແລ້ວໃຫ້ນຳເອົາໄປຂັງໄວ້ທີ່ຄຸກເມືອງອຸບົນ ຈົນບໍ່ມີບ່ອນຂັງ. ຫຼັງຈາກນັ້ນ, ເຈົ້າໜ້າທີ່ຈຶ່ງເອົາໄປຜູກມັດ ຈອງຈຳໄວ້ທີ່ທົ່ງສີເມືອງກາງແຈ້ງໃນເມືອງອຸບົນ, ໃຫ້ຕາກແດດຕາກຝົນຢູ່ເປັນເວລາ 2 ເຖິງ 3 ວັນ. ບາງຄົນທົນບໍ່ໄຫວກໍເສຍຊີວິດ. ເມື່ອເຫັນວ່າສົມຄວນແລ້ວ, ທາງການກໍປ່ອຍຕົວບັນດາລູກນ້ອງໄປ, ເຫຼືອພຽງໄວ້ແຕ່ຊັ້ນຫົວໜ້າ. ພວກຫົວໜ້າຕົວການທັງຫຼາຍ ນອກຈາກອົງໝັ້ນແລ້ວ, ພວກທີ່ເຫຼືອທີ່ເປັນຫົວໜ້າກໍຖືກຕັດສິນປະຫານຊີວິດທັງໝົດ, ເວັ້ນເສຍແຕ່ພະຄູອິນ ວັດບ້ານໜອງອີຕຸ່ມ ກັບພະພິກສຸອີກສາມອົງ, ໂດຍຂ້າຫຼວງຕ່າງພະອົງໄດ້ອະນຸຍາດໃຫ້ບວດຢູ່ໃນສະມະນະເພດຕະຫຼອດຊີວິດ. ຖ້າສິກອອກມາມື້ໃດ ກໍໃຫ້ຈັບຂັງຄຸກຕະຫຼອດຊີວິດ. ຈຶ່ງເຮັດໃຫ້ເຫດການກະບົດພິບູນນັ້ນສິ້ນສຸດລົງນັບແຕ່ບັດນັ້ນເປັນຕົ້ນມາ. ຖ້າທ່ານຜູ້ຊົມມັກຄລິບຂອງເຮົາ, ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ໃນການສ້າງຄລິບໃໝ່ໆ ແລະ ເພື່ອຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.